ເສັງມື້ວັນພຸດນີ້ຄືວ່າຍາວນານແທ້ວະ ສຽງກໍຊິຫາຍ. Hello everyone ມື້ນີ້ຈະມາໄວໆແບບຕິດຈະຫຼວດ ທີ່ເຄີຍກ່າວໄວ້ນັ້ນວ່າຊ່ວງເສັງແລ້ວຈະບໍ່ໄດ້ໄປໃສ ກໍບໍ່ໄດ້ໄປໃສອີ່ຫຼີ ໄດ້ແຕ່ມານັ່ງອັບເດດຖ່າຍວິດີໂອຊ່ວງເສັງນີ້ແຫຼະໃຫ້ທຸກຄົນໄດ້ເບິ່ງກັນ. ມື້ນີ້ກໍເປັນມື້ທຳອິດທີ່ເລີ່ມເສັງກັນແລ້ວ. ມື້ທຳອິດຈະເປັນບັນດາຫ້ອງນ້ອຍ, ຫ້ອງຊັ້ນຈຸງເກີບ ຫຼືວ່າຫ້ອງຊັ້ນກາງ. ເລີ່ມເສັງຕັ້ງແຕ່ຫ້ອງນ້ອຍໄປຫາຫ້ອງໃຫຍ່. ເຮົາອີກສອງມື້ຈະເສັງ ແຕ່ວ່າງານໃຫຍ່ງານໜັກເຂົ້າ ໜ້າທີ່ຈະເສັງ ອາຈານກໍໄດ້ມາເບິ່ງມາກວດບົດ ແຕ່ວ່າບົດພວກຂ້ອຍບໍ່ຜ່ານ ປັບແກ້ຢູ່ຫຼາຍເຕີບ. ຕອນນີ້ອີກສອງມື້ຈະເສັງ ບໍ່ຮູ້ວ່າເວລາຈະທັນບໍ່ ກໍເບິ່ງຈາກສະພາບຂ້າງຕົ້ນຄລິບຫັ້ນເລີຍ. ອັນນັ້ນແມ່ນສະຖານະການຈິງ ບໍ່ຈໍ້ຈີ້. ສ່ວນວ່າວິດີໂອທີ່ເບິ່ງຕອນນີ້ກໍເປັນບັນຍາກາດພວກນ້ອງໆຊັ້ນກາງເສັງກັນຢູ່. ຊ່ວງເຊົ້າເຮົາບໍ່ຄ່ອຍມີຫ້ອງຊ້ອມ ກໍເລີຍວ່າຂຶ້ນມາເບິ່ງພວກນ້ອງໆເສັງກັນ. ອັນນີ້ທີ່ພາກັນເສັງແມ່ນເສັງຟ້ອນບາເລ ເຕັ້ນບາເລ. ຫ້ອງນີ້ມີທັງຍິງທັງຊາຍ. ຂ້ອຍກໍບໍ່ສາມາດເປີດເພງໄດ້ເນາະ ມີແຕ່ພາກສຽງໃສ່ເອົາ ເພາະວ່າມັນຕິດເຫຼືອງ. ອັນນີ້ກໍເປັນປີໃຫຍ່ຂຶ້ນມາແລ້ວ ເຫັນຟ້ອນຢູ່ນັ້ນກໍເປັນຟ້ອນດ່ຽວຂອງມຸຍກຶງ ຫຼືວ່າຟ້ອນດ່ຽວຂອງເກີບຫົວແຂງ ທີ່ພວກເຈົ້າເຫັນກັນວ່າຢືນໄດ້ດ້ວຍປາຍຕີນກັນນີ້ແຫຼະ ນີ້ແຫຼະບາເລນະ. ສຳລັບນ້ອງຄົນນີ້ກໍຖືວ່າເກັ່ງລຳດັບຕົ້ນໆຂອງຫ້ອງ ກໍເລີຍວ່າໄດ້ເປັນບົດດ່ຽວມາ. ນີ້ຂ້ອຍມາເບິ່ງກໍໄດ້ຖ່າຍແຕ່ຫ້ອງດຽວນີ້ແຫຼະມາໃຫ້ພວກເຈົ້າເບິ່ງກັນ. ແຕ່ຊ່ວງເຊົ້າມາກໍມີຫຼາຍຫ້ອງເລີຍທີ່ວ່າເສັງກ່ອນໄປໜ້ານີ້ແລ້ວ. ຫ້ອງນີ້ກໍເປັນຫ້ອງສຸດທ້າຍຂອງຕອນເຊົ້ານີ້. ຫຼັງຈາກພວກນ້ອງໆຫ້ອງນີ້ເສັງແລ້ວ ກໍເປັນເວລາທີ່ຄູອາຈານຈະພັກຜ່ອນກິນເຂົ້າກິນນ້ຳ. ພວກເຮົາທີ່ບໍ່ທັນໄດ້ເສັງກໍກຽມຊ້ອມຕໍ່ ກຽມຊ້ອມໃສ່ຫ້ອງເສັງນີ້ເລີຍ. ຫຼັງຈາກທີ່ຊ້ອມໃສ່ຫ້ອງເສັງແລ້ວ ແລ້ວກໍອອກມາຊ້ອມແຍກຕ່າງຫາກ. ອັນນີ້ເປັນພາດຂອງຕອນສວຍແລ້ວ. ເຂົ້ານ້ຳຊາມປານີ້ກໍບໍ່ຄ່ອຍຢາກຄ່ອຍກິນ ຂໍແຕ່ວ່າມີຫ້ອງຊ້ອມກ່ອນຕອນນີ້. ຊ່ວງເສັງມານີ້ບໍ່ແມ່ນວ່າເຂົາເຈົ້າເສັງແລ້ວ ແລ້ວຫ້ອງຊ້ອມຈະວ່າງ ບໍ່ເລີຍຈ້າ. ຫ້ອງຊ້ອມແທບຈະບໍ່ມີເລີຍ ຊອກຫ້ອງຊ້ອມນີ້ຫົວປິ່ນຫົວໝູນ. ປີນີ້ນັກຮຽນຢູ່ໂຮງຮຽນຫຼາຍຂຶ້ນ ນັກຮຽນຫ້ອງໃດກໍຕ້ອງການຫ້ອງຊ້ອມກ່ອນທີ່ຈະເສັງມື້ອື່ນມື້ຮື. ໄອ້ເຮົາຜູ້ທີ່ບົດບໍ່ແລ້ວກໍຂົນຂວາຍຊອກແທ້ຊອກວ່າ ກວ່າຈະໄດ້ມານຳສານນັ້ນສານນີ້ ບໍ່ມົ້ມບໍ່ແລ້ວ ຍາດກັນຕະພຶດຕະພື. ຊີວິດຊ່ວງນີ້ກໍບໍ່ມີຫຍັງດອກ ຊ້ອມວົນໄປ ຊ້ອມວົນລູບໄປ. ອັນຄອນເທັນຊ້ອມຄອນເທັນຮຽນນີ້ ຂ້ອຍກໍຈົນວ່າບໍ່ຢາກຖ່າຍລົງໃຫ້ພວກເຈົ້າເບິ່ງລະ. ອີກໜ້ອຍໜຶ່ງແມ່ນພວກເຈົ້ານີ້ໄດ້ມາຮຽນນຳຂ້ອຍລະນີ້ນະ. ຖ່າຍແຕ່ລະມື້ຢູ່ແຕ່ໂຮງຮຽນ ຖ່າຍແຕ່ຊ້ອມ ຖ່າຍແຕ່ຟ້ອນນີ້ແຫຼະໃຫ້ພວກເຈົ້າເບິ່ງ. ຢ້ານແຕ່ພວກເຈົ້າຊິເບື່ອກັນຫັ້ນນາ. ເບື່ອກັນລະບໍ່ຈັກ. ຢ່າຟ້າວເບື່ອກັນເຖາະ ໃຫ້ຂ້ອຍເສັງແລ້ວກ່ອນ. ອົດເອົາເດີ ອີກສອງມື້ຂ້ອຍເສັງ. ຊ່ວງນີ້ກໍເບິ່ງຄວາມທຸກຄວາມຍາກຂອງຂ້ອຍນີ້ໄປກ່ອນ. ເມື່ອກີ້ຊ້ອມບາເລແລ້ວ ແລ້ວຊ້ອມບາເລ ມຸຍກຶງ ຫົວແຂງ ອີ່ຫຍັງແລ້ວ ແລ້ວລຽບຮ້ອຍ. ຕໍ່ໄປກໍມາຊ້ອມຮຽນດ້າຍ. ຟ້ອນຮຽນດ້າຍກໍຄືຟ້ອນທັນສະໄໝ ຫຼືຟ້ອນຄອນເທມໂປຣາຣີ ອະໄດ ຫັນຫຼິ້ນທຸກຄຳເລີໆ. ບົດທີ່ພວກຂ້ອຍມີ ມີປະມານເຈັດບົດ ແຕ່ວ່າແປງໄປແລ້ວນີ້ສີ່ບົດ. ພວກເຈົ້າກໍມາລຸ້ນຊ່ວຍພວກຂ້ອຍແດ່ເດີ ວ່າພວກຂ້ອຍຈະແປງບົດທັນບໍ່. ເພາະວ່າປົກກະຕິອາທິດໜຶ່ງພວກຂ້ອຍແປງໄດ້ປະມານສອງບົດ ແຕ່ອັນນີ້ມີເວລາແຕ່ສອງມື້ ເຮີໆ. ທັນບໍ່ທັນກໍມີແຕ່ຊິຕາຍເອົາດາບໜ້າເທົ່ານັ້ນລະຈຸເຈົ້າເອີຍ. ມື້ນີ້ກໍມາອັບເດດໃຫ້ພວກເຈົ້າໄດ້ເບິ່ງກັນສ່ຳນີ້ລະ. ຢ່າຟ້າວເບື່ອກັນເດີ. ໄປຊ້ອມຕໍ່ກ່ອນ. ບາຍບາຍ see you.